ມພຸ້ນແຫຼະ ມາແຕ່ພຸ້ນແຫຼະເນາະ ມາແຕ່ທິດພຸ້ນແຫຼະພຸ້ນ ບ້ານໃນເນາະ ແລ້ວຂ້າມຫ້ວຍມານີ້ເນາະ ສອງບ່ອນແລ້ວ. ໄປທາງສະໜາມໄຊເນາະ. ມາເດີ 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 ໄວໆແດ່ ເສືອໂຄງມາແລ້ວ ມາຊື້ຂະໜົມມາພໍ່ໃຫຍ່ເອື້ອງນີ້. ໂຄງເລີຍ. ເຫຼືອແຕ່ເລັກໆນ້ອຍໆເນາະ. ດອກຂາຍໝົດແລ້ວ. ເສືອໂຄງ ເສືອໂຄງມາແລ້ວ ເສືອໂຄງມາກັບແມ່. ໝາກພິກ ກະຫຼອກກະຫຼຳ ຮ້ານເຄື່ອງຕຳ ຄຽບໝູ. ໂອ້ຍ ເອີ້ນມາຊ່ຳນີ້ນະ. ໄມ່ໃຊ່ ອັນກະຫຼຳ ກະຫຼອກກະຫຼຳ ພຸ້ນ ກະຫຼຳທາງພຸ້ນ ສອງຫົວ 15 ຫັ້ນ ເອົາໂລດ. ກະຫຼຳ ກະຫຼຳຈະມັນເນົ່າແລ້ວຍັງຊ່ອງ ມັນບໍ່ແມ່ນມັນເນົ່າ ມັນສະທ້ອນມາອາຍາ. ສອງຫົວ 15 ແລ້ວໄດ້ ອາຍາເອີຍ ອາກາດໜາວ. ຫ້ວຍຮ່ອງພີ່ນ້ອງເນາະ ໂຕເນາະ ຖືວ່າເຮົາຂ້າມຫ້ວຍເນາະ ຂ້າມຫ້ວຍໄປທາງນີ້ແລ້ວເນາະ ໂອ້ ເນາະ ເຮົາຊິໄປຫາລູກຄ້າຢູ່ຝັ່ງທົ່ງເບື້ອງນັ້ນເນາະ ແຕ່ວ່າມາເຫັນຫ້ວຍ ຫ້ວຍນີ້ເນາະ ໂອ້ ລາຍຫີນຄັກຂະໜາດນີ້ເນາະ ເນາະ ຫ້ວຍກະແຫ້ງເນາະ ຫ້ວຍເຂົ້າສະເນາະ ເປັນຫ້ວຍ ເຂົາເອີ້ນວ່າຫ້ວຍເມົາເນາະ. ເຮົາຊິໄປຫາລູກຄ້າເຮົາຢູ່ຝັ່ງນັ້ນເນາະ. ເຄື່ອງກໍຍັງບໍ່ຫຼາຍດອກພີ່ນ້ອງເນາະ ຍັງປະມານ 40-50 ນີ້ແຫຼະເນາະ. ນີ້ທາງຕົວນີ້ ແຕ່ວ່າຍາມຝົນໄປບໍ່ໄດ້ເດ້ເນາະ ມັນຊິໄປບໍ່ໄດ້ພີ່ນ້ອງເນາະ. ໂອ້ ເບື້ອງນີ້ຍັງບໍ່ແຫ້ງເບື້ອງນີ້ເນາະ. ເຮົາຊິຂຶ້ນໄປນີ້ແຫຼະ ມັນມີຖຽງໜຶ່ງສອງຖຽງນີ້ແຫຼະເນາະ ຂຶ້ນໄປພຸ້ນເລີຍເນາະ. ໄປ ຂຶ້ນຢຽບຮ້ອຍຢີໂລດເນາະພີ່ນ້ອງ. ທາງຊັນພີ່ນ້ອງເອີຍ. ກໍຊິຮອດທົ່ງນາແລ້ວພີ່ນ້ອງ. ມີໃຜຢູ່ເນາະ. ເຮົາກໍຊິໄປຖຽງນັ້ນຕໍ່. ປ່າແຖວນີ້ ໂອ້ ສຸດຍອດເລີຍເນາະ. ກໍຊິຢູ່ຕາມທົ່ງໄຮ່ທົ່ງນານີ້ແຫຼະ ແຕ່ວ່າຍາມນັ້ນມາບໍ່ໄດ້ພີ່ນ້ອງເນາະ. ເອົາຫຍັງບໍ່? ຮະ? ໄປໂຮງຮຽນເບິດເນາະ. ກະຫຼອກກະຫຼຳກະມີໄດ໋ແມ່ຕູ້. ເອົາໂລດ ໝາກຜອກໝາກເຜັດ ກະຫຼອກກະຫຼຳ ເຄື່ອງຕຳ. ແມ່ນໄປເອົາກະຫຼຳ. ທົ່ງໃຫຍ່ພີ່ນ້ອງເອີຍ ທົ່ງໃຫຍ່ເນາະ. ຕັດຟືນບໍ່? ຕັດເຂົ້າເຕົາ ມັນຫຼາຍເນາະ ຕັດແດ່. ໂອ້ ດອກຈານຫຼົ່ນເບິດແລ້ວເນາະ. ເຮົາກໍຊິໄດ້ກັບເນາະພີ່ນ້ອງ ກັບເນາະ ເພາະວ່າເຮົາຂຶ້ນມາແຕ່ຫ້ວຍ ກັບກ່ອນເນາະ. ເຂົາຊິຢູ່ຕາມໄຮ່ຕາມນາເຂົາ.